ໃສເຂົ້າເຈົ້າ ຄືມືດແທ້? ເຂົ້າໄປໃນຕິ? ເຂົ້າໄປເຮັດງານໃນ. ໃຊ້ເຫຼືອເທົ່າໃດ? ເຫຼືອສອບດຽວນະບໍ່? ໂດຍ ນີ້. ອັນນີ້ກໍແມ່ນຕິນີ້? ໂດຍ. ໃຊ່ວ່າສອບດຽວ. ຮະ? ເຮົາວ່າສອບເຄິ່ງໄດ໋. ສອບເຄິ່ງບໍ່? ໂດຍ. ຄືບໍ່ລ້າງຖິ້ມນີ້ຫຳ? ເຮົາຍັງບໍ່ທັນໄດ້ລ້າງ. ມັນເປັນເກີມຢູ່ນີ້ ກໍໄປແຊ່ແຫຼະນ້ຳ ແຊ່ນ້ຳອີ່ຫຍັງ ຮຸງແລ້ວກໍແຊ່. ໂອ້ຍ ຈົນມັນກ້າ. ໂອ້ ສະອາດແດ່ຫຳເອີຍ. ເພິ່ນຊື້ມາໃຫ້ ແລ້ວກະຮັກສາແດ່ ເຮັດ ຮຸງແລ້ວ ແລ້ວກະເອົາໄປແຊ່ ກິນເບິດ ແລ້ວກະເອົາໄປແຊ່ລ້າງມ້ຽນ ມື້ໃດຢາກຮຸງກະຮຸງຕໍ່ ແມ່ນບໍ່? ແມ່ນບໍ່ ອ້າຍເວົ້ານະ? ໂດຍ. ສະບາຍດີເດີ. ໂດຍ ສະບາຍດີ. ບໍ່ຫຳ ເຂົາວ່າ ເຂົ້າເຈົ້າເບິດບໍ່ຫຳ? ໂດຍ. ບໍ່ມີເຂົ້າກິນຕິດຽວນີ້ນະ? ໂດຍ. ເຂົ້າເປືອກກໍເບິດ? ໂດຍ. ເສດ ເຂົ້າເປືອກຍັງ. ເຂົ້າເປືອກຍັງ? ໂດຍ. ເຂົ້າເຈົ້າເບິດ? ຍັງ. ເຂົ້າສານເບິດ? ຍັງ. ຍັງແຕ່ເຂົ້າເປືອກ. ຍັງຈັກສອບ? ຍັງໄດ້ສອບໜຶ່ງ. ສອບໜຶ່ງ. ສອບ ແລ້ວຊິໄດ້ກຸມກິນບໍ່? ກຸມ. ເອົານີ້ ກຸມແທ້ບໍ່ ຮອດເດືອນ 8 ເດືອນ 9? ໂດຍ ໂດຍ. ເອົາ ກ່ອນອື່ນກໍຂາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເນາະ. ພໍດີບ່າວແກ້ວຂຶ້ນມາມື້ນີ້ກໍບໍ່ມີຫຍັງເນາະ ພີ່ນ້ອງເນາະ ແຕ່ວ່າບ່າວແກ້ວຊິມາເບິ່ງເຂົ້າເປືອກ ຫຼືວ່າເຂົ້າສານນ້ອງສາຍຟ້າເນາະ ພີ່ນ້ອງເນາະ. ແຕ່ວ່ານ້ອງເພິ່ນວ່າເຂົ້າເບິດແລ້ວ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກໍເລີຍຂຶ້ນມາເບິ່ງວ່າເບິດແທ້ບໍ່ ຫຼືຍັງ ກະຍັງບໍ່ທັນຮູ້ວ່າ ນ້ອງເພິ່ນວ່າເບິດອີ່ຫຼີເນາະ. ເບິດບໍ່ຫຳ? ໂດຍ. ອໍ ເຮັດໃດຊິມີເຂົ້າກິນບັດນີ້? ບໍ່ຮູ້. ບໍ່ຮູ້. ສູ້ໆເດີ. ໄປພີ່ນ້ອງເອີຍ ພານ້ອງເຂົ້າໄປເບິ່ງເຂົ້າ. ຈັກມື້ແລ້ວເຈົ້າບໍ່ໄດ້ກິນເຂົ້າຫຳ? ເຮົາກໍກິນຄູ່ມື້. ຮະ? ເຮົາກໍກິນຄູ່ມື້. ຈັກມື້ແລ້ວ? ເຮົາກໍກິນຄູ່ມື້ເຂົ້າ. ກິນຄູ່ມື້. ເອົ້າ ເຈົ້າກິນເຂົ້າມາແຕ່ໃສຊະ? ເຂົ້າເຈົ້າ. ເຂົ້າເບິດ. ເຂົ້າເຈົ້າ. ໂອ້ ເຂົ້າເຈົ້າ. ໃຜເບິ່ງໂທລະສັບ? ນ້ອງບຸນທະວີ. ເດ້ ນອນຍັງບໍ່ຕື່ນນະ ນ້ອງບຸນທະວີ. ໃສເຂົ້າເຈົ້າ ຄືມືດແທ້? ເຂົ້າໄປໃນຕິ? ເຂົ້າໄປເຮັດງານໃນ. ໃຊ້ເຫຼືອເທົ່າໃດ? ເຫຼືອສອບດຽວນະບໍ່? ໂດຍ ນີ້. ອັນນີ້ກໍແມ່ນຕິນີ້? ໂດຍ. ໃຊ່ວ່າສອບດຽວ. ຮະ? ເຮົາວ່າສອບເຄິ່ງໄດ໋. ສອບເຄິ່ງບໍ່? ໂດຍ. ເຂົ້າຍັງສອບເຄິ່ງເນາະ. ໂອ້ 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 ໃສເຂົ້າສານວ່າເບິດ? ນີ້. ໂຕນີ້ເດຊະ ບໍ່ແມ່ນບໍ່ເຂົ້າສານ? ແມ່ນ ແຕ່ແມງ ເຮົາກໍບໍ່ຮູ້ຈັກແມງຫຍັງຕົກແອມພິມ. ໂຕແມງຕົກບໍ່? ໂດຍ ຫັ້ນ. ແມງຕົກກໍລ້າງເອົາ. ລ້າງໄດ້ຕິ? ເອົາ ກໍໄດ້ ມັນພຸອອກ ແລ້ວເຈົ້າກໍຍິນນ້ຳມັນອອກ. ມັນກໍອອກໄປ. ແມງກະສາບ. ແມງກະສາບ. ໂອ້ ເຂົ້າຍັງສອງສອບ ພີ່ນ້ອງເອີຍເນາະ. ຄື ສອງຕິ? ຊິບໍ່ກິນ ບໍ່ກຸ້ມກິນນະ ເບິ່ງນີ້ກະ ຈັກຊິເຮັດຈັ່ງໃດລະບາດນີ້ເນາະ. ກຸ້ມ. ເຂົ້ານີ້ພໍດີມື້ອື່ນນີ້ເອົາໄປສີແລ້ວກໍເບິດເລີຍເນາະ ແມ່ນບໍ່? ໂດຍ. ພໍດີເອົາໄປເບິດເລີຍສອບເຄິ່ງນະ. ຊິໄດ້ຈັກໂລ? ໂອ້ ວິທີສາກແບບນີ້ບໍ? ໃສ່ສາກຂາດ ຢາກຊື້ສາຍໃໝ່ຢູ່. ໂອ້ ຊິສາກ ອ້າຍຊື້ເດສາຫຳ ໂຕໃດ? ມັນຂາດ. ຮະ? ຮະ? ມັນຂາດແລ້ວ. ຂາດແລ້ວບໍ່? ໂດຍ. ຊິສາກໃຜຊະໂຕນີ້? ຂອງບຸນທະວີ. ເພິ່ນຊື້ບໍ່ໄດ້ແພງນະ ນີ້ມັນທົນ. ສາກຂອງບຸນທະວີເພິ່ນຊື້ສາກ ອ້າຍໃສ່ນະ ໃສ່ສາກນະ ໂທລະສັບສາມໜ່ວຍຊິສາກຍັງງາມຄືເກົ່າດຽວນີ້ນະ ບໍ່ເຫັນມັນຊິຂາດຊິເອີຍ. ແທ້ ເຮົາຄືຂາດດຸແທ້ວະ. ເດ້ ຂາດບ່ອນໃດ? ເດ້. ນັ້ນແຫຼະບໍ່ຮັກສາ. ຮະ ເອີ ມາຕາຈິງມາ. ຍາກບໍ່ສາກແບບນີ້? ເດ້. ບໍ່ຍາກ. ເອີ ບໍ່ຍາກສຳລັບເຈົ້າຫັ້ນແຫຼະ. ຄັນບໍ່ຍາກ ເຕີດໆ ເຕີດໆ ຢູ່ຫັ້ນແຫຼະ. ເຈົ້າຖ້າເບິ່ງ ນັ້ນລະບໍ່ຮັກສາ. ດຽວເອົາແບງໝອຍມາເຕັງກ່ອນ. ເອົາແບງເຕັງ ເອົາຈັດໄປ. ນັ້ນແຫຼະ ມັນບໍ່ສາກ ມັນກໍຢາກ ແບັດເຮົາໄດ້ 30 ແລ້ວ. ຢ່າແຫຼະ ແຕ່ວ່າໂທລະສັບມັນບໍ່ໄດ້ວ່າຫຍັງດອກ ເບິດລະ ເບິດແບັດ ແລ້ວກໍເຈົ້າບໍ່ສາກ ມັນກໍບໍ່ຮ້າຍດອກ. ນີ້ມັນບໍ່ໄດ້ຫຼິ້ນ ບໍ່ໄດ້ຫຼິ້ນເຈົ້າ ມີແຕ່ເຈົ້າຫຼິ້ນມັນ ແມ່ນບໍ່? ແມ່ນ. ໃສ່ສາກ ຂ້າກໍຊື້ມາ ຈັກເປັນແນວໃດ ເຮັດແນວໃດບັດນີ້. ໄດ້ຂາດ ໄມ່ໃຊ່ ມັນບໍ່ໄດ້ ເອີ ຮ້ອນ ຫຼອດໄປແລ້ວ. ເປີດພັດລົມລະຮ້ອນ. ເຢັນ. ເຢັນບໍ່? ໂດຍ. ໃຊ່ ເຈົ້າວ່າເຂົ້າຈ້າວນະ ເຈົ້າຫຸງໄດ້ຢູ່ບໍ່? ເອີ ຜູ້ ອີ່ຫຍັງ ເຂົ້າອັນນ່າ ເຂົ້າຂ້າງກໍບໍ່ອະນາໄມ ເປັນຫຍັງຄືບໍ່ລ້າງຖິ້ມນີ້ຫຳ? ເຮົາຍັງບໍ່ທັນໄດ້ລ້າງ. ມັນເປັນເກີມຢູ່ນີ້ ກໍໄປແຊ່ແຫຼະນ້ຳ ແຊ່ນ້ຳອີ່ຫຍັງ ຫຸງແລ້ວກໍແຊ່. ໂອ້ຍ ຈົນມັນກ້າງ. ໂອ້ ສະອາດແດ່ຫຳເອີຍ ເພິ່ນຊື້ມາໃຫ້ ແລ້ວກະຮັກສາແດ່ ເຮັດ ຫຸງແລ້ວ ແລ້ວກະເອົາໄປແຊ່ ກິນເບິດ ແລ້ວກະເອົາໄປແຊ່ລ້າງມ້ຽນ ມື້ໃດຢາກຫຸງກະຫຸງຕໍ່ ແມ່ນບໍ່? ແມ່ນບໍ່ ອ້າຍເວົ້ານະ? ໂດຍ. ແຊ່ຈັກໜ້ອຍ ປະແບບນີ້ມັນເປັນເຂົ້າມ້ຽງ ແລ້ວກໍມັນກະລຸແຫຼະ ເຫັນບໍ່? ໂອ້ ເອີຍ ເຫັນບໍ່ ມັນຕິດແລ້ວນີ້ ເຂົ້າໄໝ້ນະ ນີ້ ເອົາໄປແຊ່ ເອົາໄປແຊ່ ລະເຮົາລ້າງມັນສະບາຍ ມັນອອກ ແລ້ວກະກວບໄວ້ໃຫ້ມັນແຫ້ງ ກວບໃຫ້ມັນແຫ້ງ ແລ້ວກະເວລາເຮົາຢາກຫຸງເຂົ້າ ເຮົາກະຫຸງ. ອັນນີ້ເພື່ອຊິໄປລ້າງອີກ ຈັກຮ້ອນບໍ່ຮ້ອນ ຢາກເຂົ້າແລ້ວກະມາຫຸງ ມັນກະເປື່ອຍແລ້ວວ່າ. ເດີ ຮັກສາເດີຫຳເດີ. ໂດຍ. ອ້າຍເພິ່ນຊື້ມາໃຫ້ ແລ້ວກະພໍ່ແມ່ໃຈດີເພິ່ນຝາກເງິນຊື້ມາ ແລ້ວກະບໍ່ແມ່ນງ່າຍນີ້ນະ ຄວາມອີ່ດູຕົນສົງສານເຈົ້າເດ້ຫຳເອີຍ ເຈົ້າຮັກສາແດ່ເດີ. ໂດຍ. ນີ້ກະລ້າງແດ່ ເຊັດໃຫ້ມັນສະອາດ ເວລາເຮັດຢູ່ຄົວກິນໃຫ້ມັນສະອາດ ຈຶ່ງບໍ່ມີພະຍາດບຽດບຽນ ຮັກສາ. ອີຫຍັງອັນນີ້? ເຮີ້ຍ ຮະ ເອົາມາທີ່ໃສ? ບໍ່ຮູ້. ຮະ? ບຸນທະວີເພິ່ນໄປເອົາຢູ່ກອງ. ກິນບໍ່ເບິດແລ້ວຄືບໍ່ຖິ້ມ ມັນບູດເລີຍ. ຍັງ. ຍັງກິນໄດ້ບໍ່? ເຮົາກໍບໍ່ຮູ້. ຄັນວ່າກິນໄດ້ກະກວບໄວ້ແດ່. ໂດຍ. ຖ້ວຍບ່ວງບັກຫຼາຍໄປໃສເບິດ? ໄປໃສ? ເກັບລ້ຽງ ເກັບລ້າງເດີຫຳເດີ. ໂດຍ. ອ້າຍບອກນະ ເກັບລ້າງອະນາໄມ ເພື່ອຫຍັງກະຢາກໃຫ້ເຈົ້າຫັ້ນແຫຼະສະອາດງາມຕາ. ໂດຍ. ເພາະວ່າເຈົ້າກະນັບມື້ກະນັບ ນັບມື້ກະນັບຂະຫຍາຍເຕີບໂຕຂຶ້ນໄປເລື້ອຍໆແລ້ວເດ້ ເຈົ້າກະໃຫຍ່ໄປແລ້ວເດ້ ແມ່ນບໍ່? ແມ່ນ. ແມ່ນບໍ່ ອ້າຍບອກນະ ມີແຕ່ຮັກສາເດີ ລ້າງຖູຮຽບຮ້ອຍ. ໂດຍ. ສິ່ງທີ່ອ້າຍເພິ່ນຊື້ມາໃຫ້ ແລ້ວກະຮັກສາເປັນລະບຽບຮຽບຮ້ອຍ ເປັນແຜນການດີ. ບໍ່ແມ່ນອ້າຍສັ່ງສອນ ບໍ່ແມ່ນເພິ່ນຄຽດເພິ່ນຊັງເດ້ ເພິ່ນສັ່ງສອນໃຫ້ເຈົ້າ ໃຫ້ເຈົ້າມີຄວາມຮູ້ຄວາມສາມາດ ໃຫ້ເຈົ້າມີຄວາມ ໃຫ້ເຈົ້າຂະຫຍັນ ດຸໝັ່ນຂະຫຍັນໝັ່ນພຽນນະນະ ໄປເລື້ອຍໆ ເຈົ້າຝຶກໄປເລື້ອຍໆ ຄືຕອນເຈົ້າຍັງນ້ອຍຫັ້ນເດ ເຂົາຢາກຍຸກະບໍ່ໃຫ້ຍຸເນາະ ດິນດອນ ມີແຕ່ເຈົ້າເອງຍຸປູນຍຸອີ່ຫຍັງ ເຫັນບໍ່ ເຈົ້າເຂົ້າໄປເບິ່ງດູຄລິບເຈົ້ານະ ຄລິບຕອນເຈົ້າຍັງນ້ອຍແມ່ນບໍ່ຫຳເນາະ ກະເປັນຕາແພງແຫຼະ ເພິ່ນກະເບິ່ງແຫຼະ ໃຫຍ່ມາກະເປັນຕາແພງອີກ ໃຫ້ເພິ່ນເຫັນແລ້ວກະ ໂອ້ຍເນາະ ນ້ອງສາຍຟ້າ ລູກຫຼ້າ ເຈົ້າຄືເປັນຕາແພງແທ້ ໃຫຍ່ມາກະຮູ້ຈັກເຮັດສ້າງເຮັດສາຫັ້ນນະ ແມ່ນບໍ່ຫຳ? ໂດຍ. ຮູ້ຈັກອະນາໄມ ໄປເບິ່ງຫ້ອງເຈົ້າຫຳ ໄປ ຈັກໜ້ອຍກະອ້າຍກະເມືອປະແລ້ວບາດນີ້ ມີແຕ່ມື້ອື່ນແຫຼະ ອ້າຍຊິພາໄປອັນນະ ເຈົ້າເຂົ້ານອນພີ້ລະບໍ່? ໂດຍ. ຮະ? ໂດຍ. ໂອ້ ເຂົ້ານອນພີ້ແລ້ວຫະ? ເຂົ້ານອນພີ້ແລ້ວ ໂອ້ ເດ ມີຫຍັງກະເກັບໄວ້ ໃສເຈົ້າວ່າຖູຫ້ອງຕົວເອງແລ້ວ ມັນຄືມີນ້ຳ ນ້ຳ ບໍ່ແມ່ນຕິ? ບໍ່ເລືອກ ບໍ່ແມ່ນນ້ຳຝົນບໍ ຕົກລົງ? ມັນພະ ມັນພະ ມັນພະຂ້າງໃດ? ນີ້ ຕົວເອງບໍ່ອັດ ອັດ ອັດລະເດີ ເອົາແທ້ ມັນພະ ອັດແລ້ວແບບມັນຍ້ອຍເຂົ້າທາງບ່ອນເປັນປ່ອງນ້ອຍໆ ແລ້ວມັນກະຕົກ ບໍ? ຈັກໜ້ອຍເຈົ້າບໍ່ອັດປະຕູ ພໍດີມັນພະ ແລ້ວກະນ້ຳເຕັມ ມັນຖ້ວມເຈົ້າເອີຍ ໃຜຊິມາເຫັນ? ວັນນີ້ເຈົ້າລອຍກາງຄືນຄືໂຕໝາ ຄັບ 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 ແມ່ນບໍ່? ອັນນີ້ເສື້ອອັນນີ້ຍັງງາມຢູ່ໃດຫຳ ຄືບໍ່ນຸ່ງ? ໃຊ່ ນຸ່ງແຕ່ເສື້ອເກົ່າເດ້ ເຫັນບໍ່? ເອີເນາະ ຮະ ເສື້ອໃຜອັນນີ້? ເສື້ອເຮົາ ນະ ນຸ່ງໂຕນີ້ໄປ ອາບນ້ຳມື້ແລງເດີ ໂດຍ. ນຸ່ງໂຕງາມໆນີ້ ບໍ່ນຸ່ງໂຕອັນນ່າ ດຳເບິດແລ້ວ ເຈົ້າຖິ້ມໂລດໃສ່ໜອງສະ ຄັນປາບໍ່ຕາຍ ເຈົ້າຕັດຄໍຂ້ອຍໂລດ ມັນບໍ່ຕາຍ ບໍ່ເຫຼືອ ຂີ້ໄຂ່ມັນອອກໄປແລ້ວມັນຂຸ່ນ ບາດນີ້ມັນຕີກັບປາ ປາເມົາ ປາຫຍັງ ປາເບື່ອ ປາຕາຍເບິດໜອງພຸ້ນແຫຼະ ສະໜຸກເກັບກິນນັ້ນແຫຼະ ເກັບກິນກໍລະວັງເດ້ ລ້າງໃຫ້ມັນສະອາດ ມັນບໍ່ຕາຍ ເອີຍ ເດ້ ເຫັນບໍ່? ນີ້ ຄົນນີ້ຄົນສະອາດ ຍັງມານອນ ສະອາດເກີນ ສະອາດເກີນໂຕນີ້ ເດີຫຳເດີ ໂດຍ. ຮັກສາໃນຫ້ອງຫຍັງປັດແດ່ ເຈົ້າຫັ້ນແຫຼະນອນ ແມ່ນອ້າຍ ອ້າຍບໍ່ໄດ້ມານອນດອກ ມັນຮ້ອນ ຕອນນັ້ນນະໄດ້ອ້າຍນອນເນາະ ເຈົ້າຍັງນ້ອຍ ນີ້ເຈົ້າໃຫຍ່ແຫຼະ ເຈົ້ານອນ ນອນຄົນດຽວ ນອນກັບອ້າຍເຈົ້າ ນອນຄົນລະຫ້ອງ ນອນຄົນລະຫ້ອງ ບໍ່ຮ້ອນບໍ່ກາງຄືນ? ຮ້ອນຢູ່ ເຮົາເປີດເບິດທຸກບານເລີຍ ບໍ່ຢຽບຫ້ອງເຮົາ ຫຶ? ເຮົາເປີດເບິດທຸກບານເລີຍກາງຄືນມາ ກາງຄືນເຈົ້າກໍເປີດ? ໂດຍ. ຍອມແລ້ວ ຄັນອ້າຍແຮງບໍ່ກ້າເປີດແລ້ວ ເປັນຫຍັງ? ຢ້ານເອີຍ ເຮົາບໍ່ຢ້ານນະເຮົາ ໂຢ ເຮົານະຢ້ານເດ້ກາງຄືນເປີດປ່ອງຢ້ຽມ ບັດນີ້ເຮົາຕື່ນມາແລ້ວກໍເບື່ອ ເຮີ້ຍ ຢ້ານ ປ້າ ບັກແຮງບໍ່ຢ້ານ ແລ້ວບຸນທະວີນະ ບຸນທະວີເພິ່ນແຮງບໍ່ຢ້ານ ບໍ່ຢ້ານແລ້ວ ເຈົ້າແມວກໍມານອນ ແລ້ວນອນດຽວໄດ້ແຕ່ລະຄືນ ບໍ່ເຫຼືອ ແມວຊິບໍ່ມານອນ ຢ້ານມັນເຂົ້າບໍ່ໄດ້ ເຂົ້າບໍ່ໄດ້ເດ້ ເຈົ້າເປີດປ່ອງຢ້ຽມ ແມວມັນໂດດບໍ່ໄດ້ເຖິງຊ້ຳ ອາໂຫ ບໍ່ເຖິງ ແຕ່ລະເທື່ອມັນຄືຊິຂູດໜ້າຂ້ອຍ ບໍ່ເຖິງໃນມັນດອງ ເຫັນມັນດອງຢູ່ນີ້ຕະຫຼອດຢູ່ ແທ້ ເຫຼືອ ເຈົ້າລົງຫຍັງກໍລົງ ເອົາໄປຖິ້ມແລ້ວກັນມັນບໍ່ຂຶ້ນ ເຮົາໄປເບິ່ງແອບບໍ່ຖືກບາດນີ້ຄືຈັ່ງໃດ ເອີ ແມ່ງມັກແຫຼະ ນີ້ ໃສ່ອັນໜຶ່ງຄືບໍ່ເຫັນ ມັນໜຶ່ງມັນບໍ່ມີ ບໍ່ມີ ມີແຕ່ກໍ ງົກແງກ ງົກແງກ ໄປເບິ່ງເຮືອນເຮົາເປັນແນວໃດ ເຮືອນກໍຍັງບໍ່ແລ້ວ ໝາງກະ ແພັບກໍຢູ່ແຕ່ແພັບ ບໍ່ຊັກເຄື່ອງເລີຍເຈົ້ານີ້. ໄປ ເກີບເຈົ້າກໍຊຸບແດ່ ເກີບນີ້ນາ. ເນາະ. ເປັນຫຍັງຄືບໍ່ຢາກຊຸບເກີບນີ້ນາ? ເອົາ ເຮົາຢາກລອງຕີນເຮົາ ຕີນ ບໍ່ແມ່ນເຈົ້າລັກລະບໍ່ໝາກໂມຂ້ອຍນະ? ລັກແລ້ວ. ຮະ? ເອົາໄປກິນແລ້ວ. ເຈົ້າເອົາໄປກິນແລ້ວ? ໂດຍ. ເສັດບາດນີ້. ບໍ່ຢອກ. ບໍ່ຈົ່ງໃຫ້ຂ້ອຍເລີຍ. ໝາກໂມຍັງບໍ່ສຸກ. ຈອດໄວ້ດີໆ ລົດເດ້ ເຂົ້າໄປໃນ. ເອົາໄວ້ສັດໂດດ ກໍໄດ້ແລ້ວຈັ່ງ ຄືບໍ່ພາກັນວາງຫຳເອີຍ? ນັ່ງບໍ່ເປັນ. ນັ່ງບໍ່ເປັນ. ເຈົ້າເອົາເປ້ມາຜູກເບິ່ງດູນີ້ ແຮ່ງຄັກເລີຍ. ອັນແທ້ ໄດ້ວິວຄັກເລີຍນີ້ ແມ່ນບໍ່? ນະ ເຫັນບໍ່? ລົດຖີບກະໂສ້ກໍບໍ່ມີບາດນີ້. ເອີ ບໍ່ມີແຕ່ຍົກລໍ້ໄດ້ເດີ. ຍົກລໍ້ ຊິໄດ້ແນວໃດຍົກລໍ້? ຍົກໄປເດີເບິ່ງດູ. ນີ້ເດີ ຍົກເບິ່ງດູ. ນີ້ ໄດ້ເດີ ຍົກລໍ້ໄດ້. ຍົກອີກເວີຍ ຍົກອີກ. ນີ້ ນີ້ ເຫັນບໍ່ເດີ? ເອີ ວິທີນີ້ເນາະ ຍົກລໍ້ເນາະ. ໂອ້ ຄັກໆໆໆ. ຍົກລອງເບິ່ງບໍ່? ຍົກລໍ້ຄັກແລ້ວ. ຫຳເດີ ບອກນ້ອງບຸນທະວີພາກັນເກັບສັງກະສີນີ້ໄປມ້ຽນບ່ອນໃໝ່ເດີ. ໂດຍ. ນີ້ ຢ່າໂດຍຫຼາຍເດ້ ຂ້ອຍຂຶ້ນມາມື້ອື່ນອີກ ຄືເຈົ້າບໍ່ເກັບອີກ ຈັກຊິວ່າແນວໃດ. ເກັບຕອນມື້ອື່ນເດີ. ເດີ ເດີ. ເກັບແດ່ ມັນບໍ່ໜັກນະ ເບົາໆໜຶ່ງ ມ້າງໃຫ້ລະ. ເກັບແດ່ນະ ພາກັນເກັບແດ່ ຫຳເອີຍ. ນະ ໃຫຍ່ແລ້ວພາກັນເຮັດແດ່. ໄປເລີຍ. ຖ້າແຕ່ເຮົາມາບອກຕະຫຼອດກໍບໍ່ໄຫວແລ້ວ ຫຳເອີຍ. ໂອ້ຍ. ສິ່ງໃດທີ່ມັນເປິມັນເປື້ອນ ສິ່ງທີ່ມັນບໍ່ເປັນຕາເບິ່ງຕານັ້ນກະເສຍແດ່ ຫຍ້າອີ່ຫຍັງກະເກັບ. ໂດຍ. ສິ່ງເສດເຫຼືອກະລົກຫຍ້ານານະ. ໃສວ່າຊິມາສີດຢາ ຄືບໍ່ເຫັນມາສີດ? ພໍ່ນະ ລາວຍັງຄາວຽກລາວ. ບໍ່ ໄປເບິ່ງຫຍ້ານາເຈົ້າຫາ. ມາ ຊິເອົາລົດຖີບໄປໄວ້ເລີຍ. ເອີ ເຈົ້າຂີ່ລົດຫັ້ນແຫຼະ ຂ້ອຍຍ່າງກໍໄດ້ ຂ້ອຍນະ. ເກັ່ງ. ບໍ່ມີບັນຫາດອກ ຂ້ອຍນະ ຂ້ອຍຮັບໄດ້ເບິດ ສຳລັບຂ້ອຍ ແຕ່ລະວັງເຫຼັກຕະປູເທົ່ານັ້ນ. ໂຫ ປາໂທ ຢ່ານະ ຢຽບເລີຍເຂົານະ. ຢາກຊຳນານ. ໂອ້ ຫຍ້າຂຶ້ນ ປາໂທ ພີ່ນ້ອງເອີຍ ນະ. ໂອ້ ມັນຈົນຖ້ວມແລ້ວ ມີແຕ່ຫຍ້າເຕັມເລີຍ ນີ້. ນີ້ຫຍ້ານັ້ນ. ໂອ້ ບໍ່ແມ່ນຫຍ້າອັນນີ້. ແມ່ນ. ເຂົ້າ. ເຂົ້າ. ເຂົ້າເລີຍນີ້ນະ. ບໍ່ແມ່ນ. ເອີ ເຂົ້າເລີຍ. ບໍ່ແມ່ນ. ພາກັນລົກແດ່ ຕື່ນເຊົ້າມາແລ້ວກໍພາກັນລົກເລີຍ ກໍເປັນຕາແພງແຫຼະຫຳເອີຍ. ໂອ້ຍ. ພາກັນລົກແຫຼະ ມື້ລະໄຮ່ ມື້ລະໄຮ່ກໍເບິດແຫຼະ. ເທົ່າໃດ 8 ໄຮ່ໜຶ່ງ 8 ມື້ກໍເບິດແຫຼະ. ເກົ້າໄດ໋. ເກົ້າກໍເກົ້າແຫຼະ. ນີ້ໝໍ້ເຈົ້ານະ ກາບກໍຍັງຄາ ເຮົາເຮັດເຮົາກິນ. ໃສ່ໜ່ວຍໜຶ່ງ. ເດ້. ເດ້ ໝາກໂມຂ້ອຍເດ້ ຂ້ອຍມາປູກ ຂ້ອຍເອົາ. ນີ້ ເຈົ້າຍັງບໍ່ມີໝາກຖົ່ວ. ເດ້ ໝາກຖົ່ວ. FC ວ່າເອົາຜັກບົ້ງມາປູກວ່າ ເອົາຜັກບົ້ງມາປູກກໍຄືເກົ່າ ເຈົ້າບໍ່ຫົດ. ຫົດ ເອົາມາແມ້ຜັກບົ້ງນະ ເອົາແມ້. ຄືປູກຕອນນັ້ນກະນີ້ເດ້. ຊິເອົາຊິໃສ່ຕົ້ມໝີ່ນີ້. ມັນບໍ່ມີກຳລັງໃຈຊິເອົາມາປູກອີ່ຫຍັງນະ. ເຈົ້າບໍ່ດູແລນະ. ຄັ້ງສຸດທ້າຍເດີ. ຄັ້ງສຸດທ້າຍເຈົ້າກໍຂຸດນານຢູ່ໃນຫັ້ນກໍໄດ້ ນານໜຶ່ງພໍດີລະ. ນານກໍບໍ່ເຫັນຂຸດ ຈະ ກໍຊິຊື້ດອກ ຍິນບໍ່? ໃນຜັກບົ້ງ ຂ້ອຍຊື້ມາໃຫ້ໄດ້ຢູ່ ຕິດໜີ້ຢູ່ຮ້ານນະ ແມ່ນເຈົ້າດຸປູກ. ເຫັນບໍ່ນີ້ ຫຍ້ານີ້ ພາກັນເສຍເດ້. ຫັ້ນ ອ້າຍພາເຮັດລະເດ້ ພາເສຍ ພໍລົກກໍລົກ ຈັກໜ້ອຍມັນຊິຖ້ວມເຮືອນ ຈະມີແຕ່ຫຍ້າແລ້ວເຕັມ. ໂອ້ ເຫັນບໍ່? ບໍ່ແມ່ນຫຍັງດອກ ອ້າຍສັ່ງສອນ ຢ່າໃຫ້ເຈົ້າເຮັດຫັ້ນນະ ມື້ລະເລັກລະນ້ອຍກໍໂອເຄ. ໂດຍ. ໃຫ້ມັນສະອາດ ເຮືອນຊານເຈົ້າຫັ້ນແຫຼະ. ເຮືອນງາມ ບັດທາງນອກບໍ່ງາມ. ເຮືອນຊ່ຳນີ້ແຫຼະ ຫາໃຊ້ໄດ້ເນາະ. ໂດຍ. ເນາະລູກພີ່. ເອົາ ຫ້ຳເທົ່ານີ້ລະເດີ ອ້າຍຊິໄດ້ກັບເມືອກ່ອນເດີ. ໂດຍ. ມີແຕ່ຕັ້ງໃຈສູ້ໆ ບໍ່ວ່າອ້າຍສັ່ງສອນກໍຄຽດ. ບໍ່ໄດ້ ບໍ່ຄຽດຕິ? ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວມາເບິ່ງເຂົ້ານ້ອງສີຟ້າ ຖືວ່າເບິດແລ້ວພີ່ນ້ອງເອີຍ ຍັງເຫຼືອສອງສອບ ສອງສອບ ມັນເປັນເຂົ້າສານ ບໍ່ແມ່ນ ມັນເປັນເຂົ້າເປືອກພີ່ນ້ອງເອີຍ ສອງສອບ ສອງສອບກໍບໍ່ແມ່ນຊິເຕັມເນາະ ມັນເປັນສອບເຄິ່ງຊື່ໆ ແຕ່ວ່າໄປຊີກໍປະມານຢູ່ ໄດ້ຢູ່ປະມານ 10 ໂລ ໄດ້ບໍ່ 10 ໂລ? ບໍ່ຮອດຊ້ຳເນາະ ປະມານ 5 ໂລນີ້ແຫຼະພີ່ນ້ອງເອີຍເນາະ ປະມານ 5 ໂລກວ່າໆ ຈະຊິກຸ້ມກິນບໍ່ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວແກ້ວກໍຂໍອຳລາກ່ອນເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເບິດສູ່ຜູ້ສູ່ຄົນ. ໂດຍ ບາຍບາຍເດີ.